ະບາຍດີທຸກຄົນ, ມື້ນີ້ພາມາທ່ຽວສວນທຸລຽນຢູ່ຫຼັກ 21 ທາງໄປປາກຊ່ອງເດີທຸກຄົນ. ເບິ່ງແມ້ ຕາສະອອນບໍ່? ສະອອນ ສະອອນເດີ ເປັນຕາສະອອນແທ້ເດີ. ຂໍຖ່າຍຮູບເອົາ ຖ່າຍວິດີໂອເອົາເດີ. ຕາຍ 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 ຢູ່ຕ່ຳໆໜຶ່ງນະ. ພວມຊິສຸກເດ້ນີ້ເນາະ. ປະໂທ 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 ປະທັງ ພຸ້ນນະ ຢູ່ເທິງພຸ້ນກໍມີ ພຸ້ນນະ ເຫັນບໍ່ທຸກຄົນ ເຫັນບໍ່? ພຸ້ນນະ ພຸ້ນນະ ໜ່ວຍຕຸດປຸດຕິດປິດຢູ່ເທິງພຸ້ນ. ສວນບັກໃຫຍ່ໆ ສວນບັກໃຫຍ່ໆ ເປັນໝາກແລ້ວໄດ໋ນີ້ນະ. ອັນນີ້ແມ່ນທຸລຽນພັນໝອນທອງເດ້ທຸກຄົນເດ້ ບໍ່ແມ່ນພັນພື້ນບ້ານເດ້. ພຸ້ນນະ ພຸ້ນນະ ໃຫຍ່ຂະໜາດ ໃຫຍ່ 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 ແລ້ວຢູ່ຕ່ຳໆອີກເດ້ທຸກຄົນ ບໍ່ໄດ້ຢູ່ສູງເດ້. ເບິ່ງຕົ້ນນີ້ ຕົ້ນນີ້ຕ່ຳບໍ່ທຸກຄົນ? ອັນນີ້ພື້ນດິນກັບຕົ້ນ ກັບອັນໝາກມັນ ເປັນຫຼາຍອີກ ຕົ້ນດຽວແລ້ວເປັນບັກຫຼາຍພຸ້ນນະ. ເບິ່ງແມ້ ສະອອນບໍ່ ສະອອນບໍ່? ເບິ່ງແມ້ ເບິ່ງງ່ານີ້ແມ້ ໂອ້ຍ ສະອອນເດ້. ຢາກຍໍໄປປູກຢູ່ວຽງນີ້ໄດ້ເດ້ເນາະ. ສະອອນ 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 ປາດໂທ້ ພຸ້ນນະ ຕາສະອອນເດ້ ຕາສະອອນເດ້. ໂອ້ໂຫ ແມ່ນຕົ້ນທຸລຽນເບິດນີ້ນະ ສວນທຸລຽນເບິດເລີຍນີ້ນະ. ສອນ ແຕ່ວ່າດິນເຂົາເຈົ້າງາມອີ່ຫຼີເດ້ທຸກຄົນ. ເບິ່ງດິນ ສີດິນເຂົາເຈົ້າຢູ່ປາກຊ່ອງ ສີດິນເຂົາເຈົ້າຈະເປັນສີແບບນີ້ໄດ໋ ອອກສີແດງແກ່ ສີຕັບໝູເນາະ ບໍ່ແມ່ນຕັບໝູນີ້ແຫຼະເນາະ ຕັບໝູຊ້ຳ ແດງຊ້ຳ ປະມານນັ້ນແຫຼະເນາະ. ແມ່ນໜ່ວຍທຸລຽນແມ່ທຸກຄົນ ພຸ້ນນະ ໂຕນີ້ແຮ່ງໜ່ວຍໃຫຍ່. ເບິ່ງສີ່ໜ່ວຍທາງເທິງຫັ້ນນະ. ວ້າຍ ສະອອນ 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 ທຸກຄົນເອີຍ ທຸກຄົນເອີຍ ໄດ້ມັດຈອງໄວ້ເດີ ໄດ້ມັດຈອງໄວ້ພຸ້ນນະ ໃຫຍ່ໆໆ. ບາຍບາຍເດີທຸກຄົນ.